ສະບາຍດີທຸກຄົນ ຢາລະບຸນ ອັນຍອງຮາເຊໂອ. ມື້ນີ້ມາຮຽນພາສາເກົາຫຼີນຳກັນອີກແລ້ວ. ມື້ນີ້ເນາະ ເຮົາຈະຮຽນໄວຍາກອນມີ ແລະ ບໍ່ມີໃນພາສາເກົາຫຼີ. ມີໃນພາສາເກົາຫຼີເນາະ ເຂົາເຈົ້າຈະໃຊ້ໄວຍາກອນອີ ຫຼື ກາ ອິດຕະ. ບໍ່ມີໃນພາສາເກົາຫຼີແມ່ນເຂົາເຈົ້າຈະໃຊ້ອີ ຫຼື ກາ ອອບຕະເນາະ. ດຽວເຮົາມາເບິ່ງວິທີການໃຊ້ຂອງສອງອັນນີ້ເລີຍເນາະ. ໂຕທຳອິດເນາະ ເຮົາມາຮຽນກ່ຽວກັບໂຕໄວຍາກອນມີກ່ອນເນາະ. ມີໃນພາສາເກົາຫຼີເນາະ ເຂົາເຈົ້າຈະໃສ່ອີ ຫຼື ກາ ອິດຕະ. ຖ້າເວົ້າງ່າຍໆເນາະ ກໍໝາຍເຖິງວ່າ ອີ ອິດຕະ ຫຼືວ່າ ກາ ອິດຕະ. ຄື ອີ ອິດໂຊໂຍເນາະ. ເວລາເວົ້າ ເຮົາຈະບໍ່ເວົ້າວ່າ ອີ ອິດຕະ ແຕ່ເຮົາຈະເວົ້າວ່າ ອີ ອິດໂຊໂຍ ອີ ອິດໂຊໂຍ ກາ ອິດໂຊໂຍ ກາ ອິດໂຊໂຍ ແບບນີ້ເນາະ. ອີ ອິດໂຊໂຍ ແມ່ນເຮົາຈະໃຊ້ກັບຄຳນາມທີ່ມີຕົວສະກົດລົງທ້າຍ. ຍົກຕົວຢ່າງ ໂຕນີ້ເນາະ ໂຕທີໜຶ່ງ ຕົງແຊງອີ ອິດໂຊໂຍ ຕົງແຊງອີ ອິດໂຊໂຍ. ຄຳວ່າແຊງເນາະ ມັນມີງໍງົວເປັນຕົວສະກົດລົງທ້າຍແມ່ນບໍ່? ເພາະສະນັ້ນເຮົາໃສ່ອີ ອິດໂຊໂຍ. ໂຕນີ້ເນາະ ແປວ່າ ຂ້ອຍມີນ້ອງເນາະ. ຕົງແຊງແປວ່ານ້ອງ ບວກກັບມີເນາະ ໃສ່ທາງທ້າຍ ອີ ອິດໂຊໂຍ ແປວ່າຂ້ອຍມີນ້ອງ. ໂຕທີສອງເນາະ ໂທນອີ ອິດໂຊໂຍ. ໂຕນີ້ກໍໃສ່ອີ ອິດໂຊໂຍ ແປວ່າ ເພາະວ່າຫຍັງ? ເພາະວ່າໂທນເນາະ ມັນສະກົດດ້ວຍໂຕນໍນົກແມ່ນບໍ່? ຖ້າໂຕໃດມີຕົວສະກົດແມ່ນໃຫ້ເຮົາບວກອີ ອິດໂຊໂຍເຂົ້າໄປ ຄືຕົວຢ່າງໂຕນີ້ເນາະ. ໂທນີ ອິດໂຊໂຍ ແປວ່າຫຍັງ? ແປວ່າຂ້ອຍມີເງິນແມ່ນບໍ່? ຄຳວ່າໂທນແປວ່າເງິນເນາະ. ບັດນີ້ເຮົາມາເບິ່ງຄຳນາມທີ່ບໍ່ມີຕົວສະກົດເນາະ. ຖ້າເປັນຄຳນາມທີ່ບໍ່ມີຕົວສະກົດລົງທ້າຍ ແມ່ນໃຫ້ເຮົາບວກກາ ອິດໂຊໂຍເຂົ້າໄປ. ຍົກຕົວຢ່າງ ໂຕທີໜຶ່ງເນາະ ຄອມພິວທໍກາ ອິດໂຊໂຍ. ທໍໂຕນີ້ ທໍທຸງ ສະຫຼະອໍ ບໍ່ມີຕົວສະກົດລົງທ້າຍແມ່ນບໍ່? ເພາະສະນັ້ນເຮົາບວກກາ ອິດໂຊໂຍ ໄປທາງທ້າຍເລີຍ ມັນກໍຈະແປວ່າມີຄອມພິວເຕີເນາະ. ຄອມພິວທໍແປວ່າຄອມພິວເຕີເດີ. ຂໍ້ທີສອງເນາະ ນຳຈາຊິນກູກາ ອິດໂຊໂຍ. ນຳຈາຊິນກູເນາະ ແປວ່າແຟນ. ຖ້າເປັນຜູ້ຍິງເນາະ ຈະໃສ່ນຳຈາຊິນກູ ເພາະວ່າເປັນແຟນທີ່ເປັນຜູ້ຊາຍ. ຖ້າສົມມຸດວ່າເປັນຜູ້ຍິງ ຈະແມ່ນຍໍຈາຊິນກູເນາະ ແປວ່າແຟນທີ່ເປັນຜູ້ຍິງ. ໂຕຊິນກູໂຕນີ້ເນາະ ກູໂຕທາງທ້າຍນີ້ ມັນບໍ່ມີຕົວສະກົດລົງທ້າຍແມ່ນບໍ່? ເພາະສະນັ້ນເຮົາບວກກາ ອິດໂຊໂຍເຂົ້າໄປ ແປວ່າຂ້ອຍມີແຟນເນາະ. ຖ້າເປັນຜູ້ຊາຍກໍຈະບອກວ່າ ຊໍນຶນ ຍໍຈາຊິນກູກາ ອິດໂຊໂຍ. ຖ້າເປັນຜູ້ຍິງກໍຈະບອກວ່າ ຊໍນຶນ ນຳຈາຊິນກູກາ ອິດໂຊໂຍ. ຕໍ່ໄປ ໄວຍາກອນບໍ່ມີເນາະ ຄືກັນເລີຍເນາະ ອີ ຫຼື ກາ ອອບຕະ. ແຕ່ເວລາເວົ້າແມ່ນເຮົາຈະປ່ຽນເປັນ ອີ ອອບໂຊໂຍ ຄາ ອອບໂຊໂຍ ແບບນີ້ເນາະ. ເຮົາບວກຄຳນາມເຂົ້າໄປທາງໜ້າ ອີ ອອບໂຊໂຍເນາະ. ສຳລັບຄຳນາມທີ່ມີຕົວສະກົດລົງທ້າຍ ເຮົາບວກອີ ອອບໂຊໂຍເຂົ້າໄປ. ຍົກຕົວຢ່າງໂຕທີໜຶ່ງ ຕົງແຊງອີ ອອບໂຊໂຍ. ຕົງແຊງໂຕນີ້ ຄືເມື່ອກີ້ນີ້ແຊມເວົ້າໄປແມ່ນບໍ່ວ່າມັນມີຕົວສະກົດ, ເພາະສະນັ້ນເຮົາໃສ່ອີ ແລ້ວກະບວກດ້ວຍອອບໂຊໂຍ ແປວ່າຂ້ອຍບໍ່ມີນ້ອງເນາະ. ໂຕທີສອງເນາະ ໂທນີ ອອບໂຊໂຍ ຂ້ອຍບໍ່ມີເງິນແມ່ນບໍ່? ອອບໂຊໂຍ ແປວ່າບໍ່ມີເນາະ. ຕໍ່ໄປ ຄຳນາມທີ່ບໍ່ມີຕົວສະກົດລົງທ້າຍ ຄືກັນກັບຫວ່າງກີ້ນີ້ເລີຍແມ່ນບໍ່? ຕົວຢ່າງຂອງເຮົາ ຄອມພິວທໍກາ ອອບໂຊໂຍ ກາ ອອບໂຊໂຍ ແປວ່າບໍ່ມີເນາະ. ສອງ ຍໍຈາຊິນກູກາ ອອບໂຊໂຍ ຍໍຈາຊິນກູ ໂຕນີ້ຄືແຊມເວົ້າຫວ່າງກີ້ນີ້ເນາະ. ຖ້າເຮົາເປັນຜູ້ຊາຍ ເຮົາຈະເອີ້ນແຟນເຮົາວ່າ ຍໍຈາຊິນກູກາ ອອບໂຊໂຍ ຍໍຈາຊິນກູກາ ອອບໂຊໂຍ ແປວ່າຂ້ອຍບໍ່ມີແຟນເນາະ. ຖ້າເປັນຕົວສະກົດລົງທ້າຍເນາະ ຖ້າມີຕົວສະກົດລົງທ້າຍແມ່ນເຮົາໃສ່ອີ ອິດໂຊໂຍ ແປວ່າມີ ຫຼື ອີ ອອບໂຊໂຍເນາະ. ແຕ່ຖ້າບໍ່ມີຕົວສະກົດລົງທ້າຍ ແມ່ນເຮົາຕື່ມກາໃສ່ແທນເນາະ, ຕື່ມກາໃສ່ແທນ ແລ້ວກະເປັນກາ ອິດໂຊໂຍ ກາ ອອບໂຊໂຍ. ອັນນີ້ແມ່ນທັງເບິດບົດຮຽນທີ່ເຮົາຈະໄດ້ຮຽນນຳກັນເນາະ. ຕໍ່ໄປແມ່ນເຮົາຈະລອງແກ້ບົດຝຶກຫັດນຳກັນເບິ່ງ ເພື່ອຈະໄດ້ຮູ້ວ່າເຮົາເຂົ້າໃຈຫຼາຍໜ້ອຍສ່ຳໃດເນາະ. ຂໍ້ທີໜຶ່ງເນາະ ບົດຝຶກຫັດຂອງເຮົາບອກວ່າ ຊໍນຶນ ແຊັກ ໃຫ້ເຮົາຕື່ມລະຫວ່າງອີ ຫຼືວ່າກາ ອິດໂຊໂຍ. ຊໍນຶນ ແຊັກ ຕຶດໆໆ ອິດໂຊໂຍ. ແຊັກເນາະ ຕົວສະກົດແມ່ນຕົວກໍໄກ່ແມ່ນບໍ່? ຕົວສະກົດແມ່ນຕົວກໍໄກ່ ເພາະສະນັ້ນຖ້າມີຕົວສະກົດໃຫ້ເຮົາຕື່ມຫຍັງ? ໃຫ້ເຮົາຕື່ມອີ. ສະແດງວ່າປະໂຫຍກນີ້ເນາະ ຈະເປັນ ຊໍນຶນ ແຊັກີ ອິດໂຊໂຍ ແປວ່າຂ້ອຍມີປຶ້ມເນາະ. ຄຳວ່າແຊັກແປວ່າປຶ້ມ. ປະໂຫຍກທີສອງເນາະ ຊໍນຶນ ຈິວເກ ມໍມໍມໍເນາະ ອິດໂຊໂຍ. ມໍມໍມໍ ແປວ່າຈຸດໆໆເນາະທຸກຄົນ. ໂອເຄ ຊໍນຶນ ຈິວເກ ມໍມໍມໍ ອິດໂຊໂຍ. ຈີອູເກ ໂຕນີ້ແມ່ນມັນບໍ່ມີຕົວສະກົດແມ່ນບໍ່? ເພາະວ່າສະຫຼະແອ ກໍໄກ່ທຳມະດາ ບໍ່ມີຕົວສະກົດ ເພາະສະນັ້ນເຮົາບວກ ກາ ອິດຊອຍໂຍ ເຂົ້າໄປ. 저는 지우개가 있어요. 지우개 ແປວ່າຢາງລຶບເນາະ. ຂໍ້ສາມ 자동차 자동차 ຊາ ໂຕນີ້ຄືກັນແມ່ນບໍ່? ຊໍຊ້າງ ສຽງໜັກ ບວກສະຫຼະອາ ບໍ່ມີຕົວສະກົດ ເພາະສະນັ້ນເຮົາໃສ່ ກາ ອົບຊອຍໂຍ. 저는 자동차가 없어요 ແປວ່າ ຂ້ອຍບໍ່ມີລົດໃຫຍ່ເນາະ. 자동차 ແປວ່າບໍ່ມີ 자동차 ແປວ່າລົດໃຫຍ່ເນາະ ອົບຊອຍໂຍ ແປວ່າບໍ່ມີ ລວມກັນເປັນ ຂ້ອຍບໍ່ມີລົດໃຫຍ່. 저는 자동차가 없어요. ຕໍ່ໄປຂໍ້ທີສີ່ເນາະ ຂໍ້ສຸດທ້າຍ ຂໍ້ໃດແປວ່າຂ້ອຍມີເຂົ້າຈີ່? ເຂົ້າຈີ່ແມ່ນ 빵 ເນາະ 빵 빵 ອັນນີ້ແປວ່າເຂົ້າຈີ່. ຂໍ້ທີ A ເນາະ ຂໍ້ A ບໍ່ແມ່ນຂໍ້ທີໜຶ່ງ ຂໍ້ A ເນາະ ເຂົາຈະບອກວ່າ 저는 빵이 있어요. 있어요 ແປວ່າມີແມ່ນບໍ່? 빵 ໂຕນີ້ມີຕົວສະກົດເປັນຕົວງໍງົວແມ່ນບໍ່? ໝຸນໆຢູ່ນີ້ ສະແດງວ່າ 빵이 있어요 ໂຕນີ້ແມ່ນຖືກແມ່ນບໍ່? ຂໍ້ທີໜຶ່ງແມ່ນຂໍ້ທີ່ຖືກຕ້ອງເນາະ ເຮົາກໍໝາຍໄປເລີຍ. ບັດນີ້ເຮົາມາເບິ່ງຂໍ້ B ເປັນຫຍັງມັນຈຶ່ງບໍ່ຖືກ? 저는 빵가 있어요. ໂຕນີ້ທຸກຄົນຮູ້ບໍ່ວ່າເປັນຫຍັງມັນຈຶ່ງບໍ່ຖືກ? ຍ້ອນວ່າໂຕນີ້ເນາະ ກາ ມັນໄປແຕ່ກັບຄຳນາມທີ່ບໍ່ມີຕົວສະກົດແມ່ນບໍ່? ແຕ່ 빵 ມັນມີຕົວສະກົດ ເພາະສະນັ້ນໂຕນີ້ມັນຈະຜິດເນາະ. ຕໍ່ໄປຂໍ້ C ເນາະ 저는 빵이 없어요. 이 없어요 ແປວ່າບໍ່ມີແມ່ນບໍ່? ແຕ່ວ່າໃນໂຈດຂອງເຮົາເນາະ ເຂົາເຈົ້າໃຫ້ເຮົາຊອກຄຳວ່າຂ້ອຍມີເຂົ້າຈີ່ ເພາະສະນັ້ນໂຕນີ້ແມ່ນຜິດ. ໂອເຄທຸກຄົນ ເບິດແລ້ວເນາະ ສຳລັບບົດຮຽນຂອງເຮົາ ແລ້ວມື້ໜ້າເຮົາມາຮຽນນຳກັນໃໝ່. ບາຍບາຍ.